ກອງປະຊຸມພົບປະລະຫວ່າງພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະແນກກະສິກຳ ແລະ ສິ່ງແວດລ້ອມແຂວງເລີມດົງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນໃນຕອນເຊົ້າວັນທີ 22 ທັນວາ 2025 ທີ່ຫ້ອງປະຊຸມຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໂດຍການເປັນປະທານຮ່ວມຂອງທ່ານ ດາລາພອນ ພົນສະຫວັດດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ຫງວຽນ ຫວງຟຸກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເລີມດົງ ສາທາລະນະລັດສັງຄົມນິຍົມຫວຽດນາມ, ມີຕາງໜ້າຂະແໜງການທີ່ຂຶ້ນກັບ ຕະຫຼອດຮອດພະນັກງານວິຊາການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນວາລະດຳເນີນກອງປະຊຸມ, ຄະນະຜູ້ແທນທັງສອງຝ່າຍໄດ້ຜັດປ່ຽນກັນລາຍງານສະພາບລວມ, ຂອບເຂດທີ່ຕັ້ງ, ທ່າແຮງບົ່ມຊ້ອນຍຸດທະສາດອັນສຳຄັນໃນການພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມພາຍໃນແຂວງຕົນໃຫ້ແຕ່ລະດ້ານໃຫ້ກັນແລະກັນຊາບ. ພ້ອມດຽວກັນນັ້ນ, ທັງສອງຝ່າຍຍັງໄດ້ຕີລາຄາສູງຕໍ່ກັບຜົນການຮ່ວມມືວຽກງານກະສິກຳໄລຍະປີ 2024-2025 ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນງານດ້ານດີ ແລະ ບັນດາຈຸດອ່ອນຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານ. ພ້ອມດຽວກັນນັ້ນ, ທັງສອງຝ່າຍຍັງໄດ້ພ້ອມກັນປຶກສາຫາລືແຜນການຮ່ວມມືວຽກງານໃນດ້ານຕ່າງໆ ໃນຂົງເຂດວຽກງານກະສິກຳ ແລະ ສິ່ງແວດລ້ອມ ໃນຕໍ່ໜ້າຮ່ວມກັນຢ່າງກົງໄປກົງມາ ເພື່ອເປັນການເກັບກຳຂໍ້ມູນອັນສຳຄັນ ແລ້ວນຳໄປລາຍງານຕໍ່ກັບຄະນະນຳທັງສອງຝ່າຍ ເພື່ອຈະໄດ້ຄົ້ນຄວ້າຊອກຫາຊ່ອງທາງຊ່ວຍເຫຼືອວຽກງານໃນດ້ານຕ່າງໆ ຕາມຄວາມເໝາະສົມ, ເປັນຕົ້ນແມ່ນ ການຝຶກອົບຮົມໃຫ້ພະນັກງານຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ ກ່ຽວກັບການຜະລິດແນວພັນພືດ, ເຕັກນິກການປູກພືດຜັກໄມ້ໃຫ້ໝາກ, ເຕັກນິກການລ້ຽງເນື້ອເຍື່ອ, ການປັບປຸງແນວພັນສັດລ້ຽງ ດ້ວຍຮູບແບບການປະສົມພັນທຽມ, ເຕັກນິກການລ້ຽງປານ້ຳຈືດ ແລະ ບັນດາວຽກງານໃນດ້ານຕ່າງໆອີກຈຳນວນໜຶ່ງ. ເຊິ່ງເຮັດໃຫ້ການດຳເນີນກອງປະຊຸມພົບປະວຽກງານກະສິກຳລະຫວ່າງສອງແຂວງດຳເນີນໄປດ້ວຍບັນຍາກາດແຫ່ງມິດຕະພາບ ແລະ ຄວາມສາມັກຄີ, ມີເນື້ອໃນອຸດົມສົມບູນ ແລະ ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ເນື່ອງໃນໂອກາດທີ່ທ່ານຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເລີມດົງ ໄດ້ມາເຄື່ອນໄຫວວຽກງານຢູ່ແຂວງບໍລິຄຳໄຊໃນຄັ້ງນີ້, ທ່ານຍັງໄດ້ນຳເອົາແນວພັນພືດຜັກຊະນິດຕ່າງໆ ນຳມາມອບໃຫ້ກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ ເພື່ອນຳໄປມອບຕໍ່ແຈກຢາຍໃຫ້ກັບພໍ່ແມ່ປະຊາຊົນຊາວກະສິກອນ, ເຊິ່ງກໍຄືກຸ່ມການຜະລິດກະສິກຳພາຍໃນແຂວງຕື່ມອີກ.